ສະບາຍດີຍາມຄ່ຳ ມີໂອກາດໄດ້ມາທາງໃນເມືອງ ເມືອງສາມັກຄີໄຊ ແຂວງອັດຕະປືນະ. ຕອນນີ້ຢູ່ຮິມແມ່ນ້ຳເຊກະໝານ ຫຼືວ່າແຄມແມ່ນ້ຳເຊກະໝານ ຢູ່ແຖວທ່າຊ່ວງເຮືອ ໃນຍາມມີງານເນາະ ເຂົາຈັດຢູ່ແຖວນີ້. ທາງພຸ້ນແມ່ນກຳລັງມີການກໍ່ສ້າງ ເຮັດເປັນກັນເຈື່ອນ. ຟາກເບື້ອງພຸ້ນແມ່ນບ້ານເຊກະໝານ. ແຕ່ກ່ອນມີເຮືອຂ້າມແຖວນີ້ແຫຼະ ເຮືອຂ້າມໄປບ້ານເຊກະໝານ, ແຕ່ວ່າດຽວນີ້ນີ້ ລົດນີ້ກໍຕ້ອງໄປທາງຂວາເບິດ. ມື້ນີ້ຊິພາເບິ່ງພາຊົມບັນຍາກາດທາງຕົວເມືອງຂອງຈັງຫວັດອັດຕະປື. ພໍດີໄດ້ມາທາງໃນເມືອງ ແລ້ວກໍຖືໂອກາດນີ້ຊິຖ່າຍບັນຍາກາດພາຍໃນຕົວເມືອງຂອງຈັງຫວັດອັດຕະປື ໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມນະ ກ່ອນສົງການເນາະ ຫຼືວ່າກ່ອນບຸນປີໃໝ່ ພີ່ນ້ອງເອີຍ. ຢາກເຢັນແດ່ຢູ່ແຄມແມ່ນ້ຳນີ້. ທາງນີ້ເບິດສອງຟາກ ແຕ່ກ່ອນຈະມີຮົ້ວສວນ ແຕ່ວ່າດຽວນີ້ມີແຕ່ຟາກເບື້ອງນີ້ ເບື້ອງເຂດເມືອງສາມັກຄີໄຊນີ້ເນາະ. ກໍມີ ຄືຍາມແລງເຂົາເຈົ້າລົງໄລ່ມອງ ແລ້ວກໍມີຮົ້ວສວນ ປູກຜັກປູກຫຍ້າຕະຫຼອດ ສຸດຕາມແຄມເຊເລີຍ. ນ້ຳຈະມີຂຶ້ນມີລົງ ມື້ໃດມັນບົກລົງແລ້ວ ມື້ເຂົາອັດເຂື່ອນ ນ້ຳມັນຈະບໍ່ຫຼາຍປານນີ້. ດຽວຊິພາເລາະເບິ່ງມື້ນີ້ ຮ້ານປີ້ງເປັດປີ້ງກີ້. ໂອ້ໂຫ ດຽວພາເບິ່ງພາຊົມບັນຍາກາດທາງໃນເມືອງກ່ອນ ເພາະວ່າດົນໆ ຈັ່ງໄດ້ມາ ເຮົາກໍບໍ່ຄ່ອຍມີເວລາມາເດ້. ອັນນີ້ມາ ເຂົ້າມາຊື້ເຄື່ອງ ແລ້ວກໍເລີຍວ່າແວະມາຖ່າຍຄລິບມາຝາກ FC ກ່ອນບຸນສົງການ. ໂອ້ ກໍມີຮ້ານຕັດຜົມໄດ້ຢູ່ທາງນີ້. ດຽວຊິພາໄປຫຼິ້ນອີກສະຖານທີ່ໜຶ່ງ ເປັນສະຖານທີ່ທ່ອງທ່ຽວເນາະ ຫຼືວ່າເຂົາເອີ້ນອີກຢ່າງໜຶ່ງວ່າສວນສາທາ ທີ່ຫຼາຍຄົນມັກມາຫຼິ້ນມາທ່ຽວທາງນີ້. ຈະໄປຊອຍນີ້ ໄປໃນເມືອງ. ທາງນີ້ເປັນອະນຸສາວະລີ. ລົດຈະບໍ່ຫຼາຍຄືແຕ່ກ່ອນ ເພາະວ່າແຕ່ກ່ອນນີ້ຄົນມາຫຼິ້ນມາທ່ຽວຫຼາຍ. ໂອ້ ດອກຈຳປາງາມຄັກເນາະ ດອກຈຳປາສວຍໆ ທັງນັ້ນເລີຍ. ໂອ້ ມີສະໄລດອກສະໄລເດີ. ນີ້ເປັນຕະຫຼາດເຄື່ອນທີ່ ຫຼືວ່າຕະຫຼາດນັດ ເອີ້ນອີກຢ່າງໜຶ່ງວ່າ. ມີຕະຫຼາດນັດເຂົາມາລົງ ແລ້ວກະງານສະແດງສິນຄ້າ. ປີໃໝ່ນີ້ໜ້າຈະຄຶກຄື້ນເນາະ. ອັນນີ້ຄືບັນຍາກາດໃນຊ່ວງກ່ອນສົງການ. ມື້ນີ້ວັນທີ 7 ເດືອນ 4. ອັນນີ້ເປັນສວນສາທາ ຫຼືວ່າຫຼາຍຄົນກໍມາຫຼິ້ນມາທ່ຽວ ມາອອກກຳລັງກາຍຢູ່ທາງນີ້. ເປັນສະຖານທີ່ທ່ອງທ່ຽວຕອນແລງ. ໂອ້ ມີນ້ຳພຸ ມີນ້ຳພຸອີກຍາມຄ່ຳ ແລ້ວກໍມີຄົນມາຍ່າງຫຼິ້ນ ມາອອກກຳລັງກາຍແຖວນີ້ຫຼາຍ. ດຽວເຮົາຊິໄປ ທາງໂຊນດ້ານຫຼັງອີກເທື່ອໜຶ່ງເນາະ. ຢູ່ໃນເມືອງມັນຈະແຕກຕ່າງກັບບ້ານນອກເຮົາ. ຢູ່ບ້ານນອກເຮົາຈະອີກແບບໜຶ່ງ, ມາໃນເມືອງຈະປ່ຽນບັນຍາກາດອີກແບບໜຶ່ງ. ຕາມຄົນໃນເມືອງເຂົາກະຍາມຄ່ຳຍາມແລງຈັ່ງຊີ້ມາຍ່າງຫຼິ້ນ ມາຍ່າງອອກກຳລັງກາຍເດ້. ຄືທີ່ເຫັນໃນສະຖານທີ່ນີ້ ເຂົາເຈົ້າມາຍ່າງອອກກຳລັງກາຍ. ບັນຍາກາດດີໆ ທຸກຄົນເອີຍ. ຍາມຄ່ຳ ທາງດ້ານຫຼັງກະຫຼາຍເດ້ຄົນມາ. ສວນສາທາ ຫຼືວ່າສະຖານທີ່ທ່ອງທ່ຽວ. ໂອ້ ນ້ຳພຸ. ນ້ຳພຸ ມັນເປັນແບບນ້ຳຕົກຕາດເນາະ ເຂົາເຈົ້າປ່ອຍຍາມຄ່ຳຈັ່ງຊີ້ ຍາມກາງຄືນຈະມີແສງສີເດ້. ຍາມກາງຄືນມີແສງສີ. ໄຟແສງສີຂຶ້ນຕາມນ້ຳ ແລ້ວກະມີສະຖານທີ່ໝ່ອງນັ່ງ ໝ່ອງທ່ຽວຫຼິ້ນ. ນີ້ເປັນໝ່ອງພັກອີກສະຖານທີ່ໜຶ່ງ ຫຼາຍຄົນມາຫຼິ້ນມາທ່ຽວ. ແລ້ວກະທາງໜ້າກະມີຮ້ານອາຫານ ຮ້ານກິນດື່ມ. ສ່ວນຫຼາຍເຂົາເຈົ້າຈະມາຍ່າງອອກກຳລັງກາຍຢູ່ນີ້ ມາແລ່ນມາ. ຕະຫຼາດກາງຄືນ. ພວກເງິນກະບໍ່ເຄີຍມາຈັກເທື່ອ ເຫັນແຕ່ປ້າຍ ເຫັນແຕ່ປ້າຍວ່າຕະຫຼາດກາງຄືນ. ອັນນີ້ກະ ຫາກະໄດ້ມາຄັ້ງແລກແທ້ນີ້ ກະບໍ່ເຫັນເຂົາເຈົ້າຂາຍເຄື່ອງ. ໂອ້ ດອກຈຳປາ ກິ່ນຫອມດອກຈຳປາ ແລະກະສວຍງາມ. ມີແຕ່ຈຳປາຂາວ. ຢ່າງທີ່ເຫັນພີ່ນ້ອງ ຢູ່ບ້ານເຮົາກະ ຊ່ວງນີ້ມັນນ້ຳມັນຂາດແຄນແດ່ ກະບໍ່ຄ່ອຍມີຄົນມາຂີ່ລົດຫຼິ້ນລົດທ່ຽວ ໄວລຸ້ນກະບໍ່ຄ່ອຍຫຼາຍ. ຈະບໍ່ຄືກັບທາງສະໄໝກ່ອນ, ສະໄໝນີ້ປ່ຽນແລ້ວ ບໍ່ຄືເກົ່າ. ຖະໜົນຈະໂລ່ງ ແລະກະຄົນທ່ຽວບໍ່ຫຼາຍ. ບັນຍາກາດກ່ອນສົງການ. ມື້ສົງການຊິພາເລາະ ຂີ່ເລາະຫຼິ້ນອີກເທື່ອໜຶ່ງທາງໃນເມືອງ ວ່າບັນຍາກາດມັນຊິຄຶກຄື້ນບໍ່ ຫຼືວ່າແນວໃດ. ຖ້າເບິ່ງອີກເທື່ອໜຶ່ງ. ຊິຫາຫຍອກຜູ້ສາວຂາຍເລກບໍ່ນໍ? ມັນຈະມີຫຼາຍຊອຍ ຫຼາຍຄຸ້ມ ຫຼາຍຮ່ອມແຍກ. ກາຍໄປກາຍມາຕະຫຼອດຢູ່ທາງນີ້ ເທື່ອກະບໍ່ມີເວລາມາຫຼິ້ນມາຖ່າຍຮູບ ຢູ່ທາງອັນນີ້ ເອີ້ນວ່າເສົາຫຼັກເມືອງ. ສະຖານທີ່ນີ້ ເສົາຫຼັກເມືອງ ກະບໍ່ໄດ້ຖ່າຍຮູບນຳເຂົາຈັກເທື່ອ. ກະເຮັດໃໝ່ ກະສວຍງາມເດ້. ດົນໆ ຈຶ່ງໄດ້ມາທາງນີ້ ຫາກະໄດ້ຖ່າຍຄລິບເດ້. ເມືອງຍາມຄ່ຳ. ເປັນຕາຢ້ານຄັກວ່າ. ແອກຕະຫຼາດ. ຕະຫຼາດຫົວຂົວເຊກອງ. ຍາມຄ່ຳກະຊິຢາກເລີກແລ້ວ. ອັດຕະປື ຕະຫຼາດເມືອງໃໝ່. ຍາມຄ່ຳ. ຕະຫຼາດຫົວຂົວເຊກອງ ຢູ່ທີ່ເມືອງສາມັກຄີໄຊ ແຂວງອັດຕະປື. ບັນຍາກາດກະຊິປະມານນີ້ພີ່ນ້ອງ ກ່ອນສົງການ ກ່ອນບຸນປີໃໝ່. ແວ່ຕະຫຼາດກະເລີຍລືມຖາມເຄື່ອງ. ອັດຕະປືນີ້ກະມີຫຼາຍບ່ອນຫຼາຍສະຖານທີ່ທ່ອງທ່ຽວ ແຕ່ວ່າຊ່ວງນີ້ມັນຍາກ ບ່ອນເຮົາບໍ່ມີນ້ຳມັນໄປ ໄປຫັ້ນມານີ້ມັນຍາກ ຍາກລຳບາກ. ເຊກອງຍາມຄ່ຳເນາະ ຫົວຂົວ ຕອນນີ້ເຮົາຊິຂຶ້ນໄປທາງເມືອງໄຊເສດຖາ ເມືອງສານໄຊ ກໍໄປທາງດຽວກັນ ໄປຮອດພຸ້ນແຫຼະ ຮອດພູວົງກໍທາງນີ້ຄືກັນ ເຮົາໄປທົ່ວ. ອັນນີ້ຄືແມ່ນ້ຳເຊກອງ ຊ່ວງນີ້ຈະບໍ່ຫຼາຍປານໃດ. ແມ່ນ້ຳເຊກອງຊ່ວງນີ້ຈະບໍ່ຫຼາຍປານໃດ ບໍ່ຄືກັບຊ່ວງລະດູຝົນ ແຕ່ວ່າແມ່ນ້ຳເຊກະໝານຍາມນີ້ຈະຫຼາຍ ເຂົາເຈົ້າປ່ອຍນ້ຳຈາກເຂື່ອນ. ໂອ້ ກະເກັບຂີ້ເຫຍື້ອ. ຕ່າງປະເທດ ຄົນຕ່າງປະເທດພາກັນມາເກັບຂີ້ເຫຍື້ອ. ໂອ້. ຊ່ວງນີ້ຢູ່ບ້ານເຮົາປ້ຳໃດກໍປິດໝົດພີ່ນ້ອງ. ເວົ້າເລື່ອງປ້ຳນ້ຳມັນ ລາຄາກໍຄ່ອນຂ້າງແພງ ເຂົາຂາຍ ຖ້າວ່າເຂົາຂາຍໃສ່ຕຸກກໍລາຄາແພງກວ່າຢູ່ປ້ຳອີກ. ເຂົາຂາຍຢູ່ປ້ຳກໍລິດໜຶ່ງ 50-60 ພັນກີບແຫຼະ ລາຄານ້ຳມັນຕໍ່ລິດໜຶ່ງ. ແຕ່ວ່າຕາມທາງເຂົາຂາຍຕຸກໜຶ່ງ 100,000 ແສນປາຍ ກຳໄລກໍຫຼາຍພໍສົມຄວນ. ນີ້ເຂດຊຸມຊົນບ້ານສາມັກຄີ. ຊ່ວງນີ້ປ້ຳໃດກໍປິດໝົດ. ມີແຕ່ເຂົາຂາຍໃສ່ຕຸກນ້ອຍຕາມທາງ. ຊິກັບບ້ານແຫຼະພີ່ນ້ອງ ເພາະວ່າເຮົາກະໄດ້ຜ່ານມາ ກະເກັບພາບມາໃຫ້ FC ໄດ້ເບິ່ງບັນຍາກາດທາງຝັ່ງລາວເຮົາ ກ່ອນມື້ສົງການ ຫຼືວ່າກ່ອນວັນສົງການ.